ຂ້າພະເຈົ້າເອງກໍມາໃນມື້ເພິ່ນພັກວຽກຫັ້ນແຫຼະພີ່ນ້ອງເອີຍ ມາຍາມເພິ່ນມີລົດແກ່. ນີ້ຈຸດນີ້ກໍຈະເປັນຈຸດທ່າດ່ານ ຫຼືວ່າຈຸດ ກໍໄດ້ມີການທີ່ ຄືວ່າເປັນຂອບເປັນບລັອກເປັນທີ່ຮຽບຮ້ອຍ ພໍພຽງແຕ່ວ່າກຳລັງກໍ່ສ້າງຂົນຫີນຂົນຊາຍ. ໂອ້ ພີ່ນ້ອງເອີຍ ສະບາຍດີ ພົບກັນອີກແລ້ວພີ່ນ້ອງ. ໂອ້ ກໍຖືວ່າໃຊ້ເວລາວ່າງໆ ພົບກັນຊ່ອງຢູທູບສະຫວັດບັນດາ. ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມໂຄງການກໍ່ສ້າງກັນເຈື່ອນທີ່ແຄມນ້ຳຂອງ ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ ພີ່ນ້ອງ. ນີ້ກໍຢູ່ໃນນີ້ກໍຈະເປັນຊ່ວງທີ່ວ່າຈະຮອດມື້ປີໃໝ່ລາວປະຈຳປີ 2026 ທີ່ຈະມາເຖິງນີ້. ມື້ນີ້ກໍວັນທີ 13 ເດືອນ 4 ປີ 2026 ທີ່ທ່ານຜູ້ຊົມເຫັນຢູ່ໃນນີ້ ຈະນຳພາທ່ານຜູ້ຊົມໄປຮັບຊົມຄວາມຄືບໜ້າ ຫຼືວ່າບັນຍາກາດໃນການກໍ່ສ້າງກັນເຈື່ອນແຄມນ້ຳຂອງທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ. ຄືບັນດາທ່ານຜູ້ຊົມເຫັນນີ້ຢູ່ໃນຂອບເຂດບ້ານທ່າແຂກເໜືອ ທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ ພີ່ນ້ອງ. ກໍຖືວ່າບັນຍາກາດທີ່ວ່າມາໃນຊ່ວງກາງເດືອນ 4 2026 ກໍເຫັນວ່າການກໍ່ສ້າງຂອງເພິ່ນກໍມີຄວາມຄືບໜ້າໄປຫຼາຍພໍສົມຄວນ. ນີ້ຄືທ່ານຜູ້ຊົມເຫັນບໍ່ ໂດຍຫຼັກໆລວມໆແມ່ນເຂດກັນເຈື່ອນ ຈຸດກັນເຈື່ອນເພິ່ນກໍໄດ້ສຳເລັດການກໍ່ສ້າງເປັນທີ່ຮຽບຮ້ອຍ. ນີ້ຄືທ່ານຜູ້ຊົມເຫັນນີ້ ໃນສ່ວນນີ້ເພິ່ນກໍຈະມີການເຮັດແບບທາງຍ່າງ ໃນເບື້ອງນັ້ນກໍຈະເປັນແບບສວນສາທາລະນະ ຖືວ່າເຮົາສາມາດມາອອກກຳລັງກາຍໄດ້. ຂ້າພະເຈົ້າເອງກໍມາໃນມື້ເພິ່ນພັກວຽກຫັ້ນແຫຼະພີ່ນ້ອງເອີຍ ມາຍາມເພິ່ນມີລົດແກ່ດິນກໍ່ສ້າງ ເຮົາກໍຈະບໍ່ມາໃກ້ເພິ່ນ ເພາະວ່າຈະເປັນການກີດຂວາງໃນການກໍ່ສ້າງເພິ່ນນັ້ນເອງ. ກໍຖືວ່າໃນນີ້ກໍຢູ່ແຄມນ້ຳຂອງ ໃນຝັ່ງເບື້ອງນັ້ນກໍເປັນນະຄອນພະນົມຫັ້ນ ກໍຈະໄປເຫັນຈຸດນີ້ກໍຈະເປັນບ່ອນທ່າເຮືອ ລະຫວ່າງທ່າແຂກນະຄອນພະນົມ ກໍຢຸດຢູ່ນີ້. ສ່ວນທີ່ເຫັນຫຼັງຄາສີແດງໃຫຍ່ໆຫັ້ນກໍເປັນຕະຫຼາດອິນໂດຈີນນັ້ນເອງ. ໂອ້ ໃນສ່ວນນີ້ກໍເປັນອັນນ່າຈຸດພະຍາສີສັດຕະນາຄະລາດທີ່ເພິ່ນປ່ອຍນ້ຳພຸຢູ່ໃນຈຸດນັ້ນ ເຫັນບໍ່? ໃນຝັ່ງເບື້ອງນະຄອນພະນົມກໍເຊັ່ນກັນ ເພິ່ນກໍມີການເຮັດກໍ່ສ້າງກັນເຈື່ອນໃນຈຸດບໍລິເວນດັ່ງກ່າວຫັ້ນ ເຫັນບໍ່? ໃນສ່ວນເບື້ອງລຸ່ມກໍຈະເຫັນຊິງຊ້າໃຫຍ່ ຖືວ່າຊິງຊ້າສະຫວັນ ຊິງຊ້າຍັກ ຄືວ່າຊິງຊ້າຢູ່ທີ່ແມ່ຂອງຣິເວີອາຍເນາະ ຊື່ຂອງເພິ່ນ ເຮົາກໍສາມາດໄປຂີ່ໄປຊົມໄດ້ ແຕ່ຜູ້ຂ້າເອງກໍບໍ່ເຄີຍໄດ້ໄປຂີ່ຈັກເທື່ອນັ້ນເອງ. ໃນນີ້ພີ່ນ້ອງ ຄືວ່ານ້ຳຂອງນີ້ແຫ້ງລົງຫຼາຍໃນຍາມແລ້ງນີ້ ສັງເກດເຮືອທີ່ຂ້າມມາຫັ້ນຈະເປັນເຮືອຂອງລາວ ເພາະວ່າເຫັນທຸງຊາດລາວ ຈະມີເຮືອທຸງຊາດໄທ ທຸງຊາດລາວ. ສັງເກດງ່າຍໆ ຖ້າເປັນທຸງຊາດລາວເປັນເຮືອລາວ ຖ້າເປັນທຸງຊາດໄທທີ່ຂ້າມຢູ່ໃນນ້ຳຂອງກໍເປັນເຮືອຂອງໄທ ຫຼືວ່າປະເທດເພື່ອນບ້ານນັ້ນເອງພີ່ນ້ອງ. ບາດນີ້ຈະພຸ້ນແຫຼະ ນຳພາທ່ານຜູ້ຊົມພຸ້ນ ຈະລົງໄປຮອດລຸ່ມພຸ້ນ ຈົນຮອດອັນນ່າປາກແມ່ນ້ຳສະຄາມ ແລະບ່ອນຜາມ ທີ່ວ່າບ່ອນເພິ່ນຈັດແຂ່ງເຮືອ ຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດແບບນີ້. ກໍຖືວ່າອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ພາທ່ານຜູ້ຊົມມາອັບເດດການກໍ່ສ້າງກັນເຈື່ອນທີ່ແຄມນ້ຳຂອງທີ່ຂຶ້ນກັບເມືອງທ່າແຂກ ກໍຖືວ່າມີຄວາມຄືບໜ້າໄປຫຼາຍເດ້ພີ່ນ້ອງ. ໂອ້ ເພິ່ນຖືວ່າເລັ່ງແທ້ເລັ່ງວ່າ ຈຸດນີ້ສັງເກດ ເພາະວ່າເພື່ອຮອງຮັບໃນລະດູຝົນທີ່ຈະມາເຖິງ ເພື່ອປ້ອງກັນບໍ່ໃຫ້ກັນເຈື່ອນນັ້ນເອງ. ຖືວ່າໃນຕົ້ນຊຳຊາ ຕົ້ນໄມ້ຢູ່ໃນແຄມຂອງ ເພິ່ນກໍໄດ້ຮັກສາໄວ້ເພື່ອໃຫ້ເປັນຮົ່ມ ພາຍຫຼັງທີ່ວ່າກໍ່ສ້າງແລ້ວ ປັບປຸງພື້ນທີ່ປູກຫຍ້າອ້ອມແອ້ມດັ່ງກ່າວນີ້ ກໍຖືວ່າເຮົາກໍສາມາດມາຍ່າງມາພັກຜ່ອນໃນຍາມຫົວແລງຍາມເຊົ້າໄດ້. ໂອ້ ນີ້ສວຍງາມພີ່ນ້ອງເອີຍ ເພິ່ນປູກັນຊຶມແລ້ວເພິ່ນກໍເອົາຫີນໃຫຍ່ມາເຕັງໆ. ກໍຖືວ່າໄດ້ເຫັນເຮືອໄທພີ່ນ້ອງ ຈະເປັນທຸງຊາດໄທ ເພິ່ນກໍເລີ່ມອອກຈາກຝັ່ງລາວ ຢູ່ທ່າດ່ານຫຼັກ 4 ເພິ່ນກໍຂ້າມນ້ຳຂອງໄປພຸ້ນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີ ບັນດາທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ມາໃຫ້ທ່ານຜູ້ຊົມໄດ້ຮັບຊົມຕອນຕໍ່ໄປ. ອໍ ບໍ່ ຈຸດນີ້ເພິ່ນກໍຈະຮັກສາໄວ້ຄືເກົ່າ ຕົ້ນຊຳຊາໃຫຍ່ ເພິ່ນພຽງແຕ່ຮອນງ່າຈັ່ງນີ້ ກໍຈະເທປູນອ້ອມ ເທເປັນບລັອກຜະໜັງອ້ອມໄວ້ ແລ້ວກໍຖົມດິນປັບ ສວຍງາມ. ໄປແລ້ວພີ່ນ້ອງ ເປັນເຮືອທີ່ຈະຂ້າມໄປຝັ່ງປະເທດເພື່ອນບ້ານ ກໍຄືນະຄອນພະນົມນັ້ນເອງ. ບັດນີ້ຈະລົງໄປລຸ່ມພີ່ນ້ອງ ພຸ້ນ ຈະລົງໄປພຸ້ນແຫຼະ. ໄປ ອາກາດກໍຮ້ອນເດ້ພີ່ນ້ອງເອີຍ. ມື້ນີ້ເປັນວັນທີ 13 ເດືອນ 4 2026 ເຊິ່ງວ່າຈະຮອດປີໃໝ່ລາວລະ ປີໃໝ່ລາວປະຈຳປີ 2026 ທີ່ຈະມາເຖິງນີ້. ໄປ ຈະລົງໄປລຸ່ມພຸ້ນແຫຼະ ຮອດລຸ່ມພຸ້ນ. ໄປລະ ໄທລາວ ລາວໄທ ຂ້າມນ້ຳຂອງໄປມາຫາສູ່ກັນ. ກໍອີກໜຶ່ງບັນຍາກາດທີ່ຊ່ອງສະຫວັນບັນນາກໍໄດ້ພະຍາຍາມຊອກຫາສັນຫາວິດີໂອ ສັນຫາພື້ນທີ່ຕ່າງໆ ເພື່ອມາອັບເດດໃຫ້ທ່ານຜູ້ຊົມໄດ້ຮັບຊົມພີ່ນ້ອງ. ກໍຖືວ່າການກໍ່ສ້າງຂອງເພິ່ນນີ້ຖືວ່າໄວພໍສົມຄວນເດ້. ກໍສາມາດໄປຮັບຊົມວິດີໂອຍ້ອນຫຼັງໄດ້ນະພີ່ນ້ອງ. ບໍ່ພໍເທົ່າໃດເດືອນນີ້ກໍຖືວ່າຄືບໜ້າມາຫຼາຍແລ້ວ. ເຮືອກຳລັງຂ້າມຝັ່ງ. ຈະລົງໄປລຸ່ມພຸ້ນລະ. ມາກໍມາໄດ້ຍາມເພິ່ນບໍ່ໄດ້ມີການກໍ່ສ້າງ. ມາຍາມກໍ່ສ້າງເຮົາກໍຈະບໍ່ມາ ເພາະວ່າມັນຈະລົບກວນເຂົາເຈົ້າ. ໂອ້ ນີ້ກໍຈະເປັນປ້າຍໂຄງການ ພີ່ນ້ອງ ໄປເບິ່ງປ້າຍໂຄງການກ່ອນ. ຂີ່ໄປຮອດຈຸດເທິງກ່ອນ ໄປສຸດພຸ້ນນະ ພຸ້ນ ເປັນແບບໃດ. ໂອ້ ຖືວ່າເຂດນີ້ກໍຈະມີຕົ້ນໝາກມ່ວງ ຕົ້ນໄມ້ອື່ນໆຢູ່. ເຂດເພິ່ນແຖວນີ້ກໍໄດ້ປັບດິນ ຍົກລະດັບດິນຂຶ້ນສູງ. ໂອ້ ເຂດນີ້ຈະອີກໜຶ່ງບັນຍາກາດທີ່ວ່າສວຍງາມແທ້ເດ້ພີ່ນ້ອງ ພາຍຫຼັງກໍ່ສ້າງສຳເລັດ. ນີ້ກໍຈະເປັນເດີ່ນ ອັນນ່າ ບ່ອນບ້ານນາໂບ ຂອບເຂດນີ້ຈະເປັນເດີ່ນບ້ານນາໂບ. ໂອ້ ຄັກໆ ພີ່ນ້ອງເອີຍ ເພາະວ່າເພິ່ນໄດ້ກໍ່ອ້ອມຮອບແບບຊີ້. ຖ້າວ່າເຮົາໄປຖົມເລີຍນີ້ ຕົ້ນໄມ້ນີ້ ຕົ້ນມ່ວງຕ່າງໆນີ້ກໍຈະຕາຍ. ເພິ່ນກໍເລີຍວ່າເຮັດ ອັນນ່າ ເທເປັນບລັອກອ້ອມໄວ້ ແລ້ວເພິ່ນກໍຈະບໍ່ໄດ້ຖົມຂຶ້ນສູງ. ນີ້ ຮັກສາລະດັບດິນທຳມະຊາດເດີມໄວ້ໃນສ່ວນທີ່ເປັນຕົ້ນໄມ້. ພຸ້ນ ມາຮອດຈຸດນີ້ ໂອ້ ຈະມີເຮືອແກ່ຊາຍ ເຮືອດູດຊາຍພີ່ນ້ອງ. ນີ້ ລຳທີ່ວ່າກຳລັງແລ່ນນຳກົ້ນນີ້ເປັນເຮືອທີ່ວ່າດູດຊາຍແກ່ຊາຍ. ໂອ້ ຖືວ່າຈຸດນີ້ເພິ່ນກໍໄດ້ກໍ່ແລ້ວ ຖືວ່າສຳເລັດແຫຼະ ມີພຽງແຕ່ວ່າມີການປັບທາງເບື້ອງທາງຍ່າງນັ້ນເອງ. ເປັນເຮືອແກ່ຊາຍດູດຊາຍ ສ່ວນເບື້ອງນັ້ນຈະເປັນເຮືອຂົນສົ່ງຜູ້ໂດຍສານລະຫວ່າງລາວໄທ ໄທລາວນັ້ນເອງ. ໄປທາງເບື້ອງນີ້ນີ້ ສ່ວນເບື້ອງນີ້ກໍຈະເປັນເຮືອຊາວປະມົງ ຫຼືວ່າຊາວຫາປາຫັ້ນແຫຼະ ຈອດຢູ່ໃນນີ້. ເພິ່ນກໍຈະນອນຢູ່ໃນຫາປາຢູ່ໃນນີ້. ເລື່ອງໄດ້ບໍ່ໄດ້ຫັ້ນກໍໄປສອບຖາມເພິ່ນພີ່ນ້ອງ. ນ້ຳຂອງກໍຖືວ່າແຫ້ງຫຼາຍແຫຼະ ທຸກໆປີແຫຼະພີ່ນ້ອງ ໃນຍາມເດືອນ 4 ເດືອນ 5 ກໍແຫ້ງລົງໃນລະດັບນີ້. ໄປ ເດີນທາງຕໍ່. ອາກາດກໍຮ້ອນແທ້ໆ ພີ່ນ້ອງເອີຍ 38 ອົງສາ. ໂອ້ ຖືວ່າຮ້ອນພໍສົມຄວນນະ ທຸກໆປີດອກ. ກັບລົງໄປໃນສວນເບື້ອງລຸ່ມ. ໂອ້ ຮົ່ມໄມ້ເຢັນດີພີ່ນ້ອງເອີຍ. ເອີ ປັບແບບຊິ ຮັກສາໄວ້ຄືເກົ່າ. ເພິ່ນກໍຈະໄດ້ບໍ່ໄດ້ຕັດຕົ້ນໄມ້. ມື້ນີ້ກໍເປັນວັນທີ 13 ເດືອນ 4 ປີ 2026 ພີ່ນ້ອງ ກ່ອນປີໃໝ່ລາວ ວ່າປີໃໝ່ລາວເພິ່ນຈະເລີ່ມວັນທີ 14 15 14 15 16 3 ວັນເຕັມໆ ເຊິ່ງເປັນປີໃໝ່ລາວ ຫຼືວ່າສົງການລາວປະຈຳປີ 2026 ແລະກໍຕ້ອນຮັບປີ ພ.ສ. 2569 ທີ່ຈະມາເຖິງ. ນີ້ຈະເຫັນ ອັນນ່າ ປ້າຍພີ່ນ້ອງ ປ້າຍຂອງໂຄງການ ນີ້ ໂຄງການກໍ່ສ້າງຕາຝັ່ງຕ້ານເຈື່ອນນ້ຳຂອງຕົວເມືອງທ່າແຂກ ແຂວງຄຳມ່ວນ. ນີ້ຖືວ່າເປັນເຈົ້າຂອງໂຄງການ ກົມເຄຫະ ແລະ ຜັງເມືອງ ກະຊວງໂຍທາທິການ ແລະ ຂົນສົ່ງ ທີ່ທ່ານຜູ້ຊົມເຫັນຢູ່ໃນນີ້. ກໍຖືວ່າມູນຄ່າການກໍ່ສ້າງໃນຈຸດນີ້ກໍຈະຢູ່ປະມານ 1,800,000 ກວ່າໂດລາ. ກໍຖືວ່າພຸ້ນແຫຼະ ໂຄງການນີ້ຈະໃຊ້ເວລາຢູ່ 18 ເດືອນ ເຊິ່ງການກໍ່ສ້າງຂອງເພິ່ນນີ້ ໂຊນ B ເດີ ສະເພາະໂຊນ B ເດີ ມູນຄ່າໂຊນ B ນີ້ມີຢູ່ 707 ແມັດ ເຊິ່ງກໍ່ສ້າງນີ້ໃຊ້ເວລາຢູ່ 18 ເດືອນ ເຊິ່ງຈະຮອດປີ ເດືອນ 2 ເດືອນ 1 2027 ກໍຈະໃຫ້ສຳເລັດສະເພາະໂຊນ B ຂອບເຂດນີ້ຈະເປັນໂຊນ B ພີ່ນ້ອງ. ແຕ່ນີ້ແຫຼະ ທີ່ແມ່ນແຖວບ້ານນາໂບໄປຫາທ່າດ່ານ ບ່ອນຈຸດຂ້າມເຮືອຫັ້ນ 707 ແມັດ ເປັນໂຊນ B ມູນຄ່າ 1,838,000 ກວ່າໂດລາສະຫະລັດ. ກໍສາມາດຢຸດວິດີໂອ ແລະ ອ່ານນັ້ນພີ່ນ້ອງ. ຈະເດີນທາງຕໍ່ລົງໄປລຸ່ມພຸ້ນບັດນີ້. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງພີ່ນ້ອງ. ເບິ່ງຈະເຂົ້າໄປທາງເບື້ອງໃນ ມັນອອກລຸ່ມພຸ້ນໄດ້ບໍ່ພີ່ນ້ອງ? ໄປເບິ່ງກ່ອນ. ຈິງໆ ໄດ້ຂີ່ລົດເລາະພຸ້ນຄັກໄດ໋. ຈະຂີ່ລົດລຽບພີ່ນ້ອງ ຄືວ່າຖ້າໄປໄດ້ກໍໄປ ຖ້າໄປບໍ່ໄດ້ເຮົາກໍຈະຄົງກັບມາທາງເກົ່າ. ເປັນຂີ້ຝຸ່ນຄ່ອຍໄປ. ເຮົາກໍຈະເບິ່ງ ເພາະວ່າຢູ່ໃນນີ້ກໍເພິ່ນຈະໄດ້ພັກຜ່ອນບໍ ຫຼືວ່າຄືເຫັນວິຊາການຢູ່ໃນທາງເບື້ອງໜ້າພີ່ນ້ອງ. ເບິ່ງໄປຈົນສຸດພຸ້ນແຫຼະ ຈະອອກທາງນັ້ນໄດ້ບໍ່? ໂອ້ ມີວິຊາການປະຈຳຢູ່ຫັ້ນ ໄປຈົນສຸດເຂດ ໄປບໍ່ໄດ້ເຮົາກໍຄົງກັບຕອນນັ້ນ. ມາໃນເມື່ອກ່ອນນີ້ ເຂດນີ້ຍັງກຳລັງປັບຖົມດິນ ກໍຖືວ່າຍັງຢູ່ເຂດລຸ່ມພຸ້ນພີ່ນ້ອງ. ມາເດືອນ 4 2026 ກໍຖືວ່າສຳເລັດໃນການກໍ່ສ້າງກັນເຈື່ອນ ຍັງພໍພຽງແຕ່ວ່າປັບທາງ ເຮັດທາງຍ່າງ ແລ້ວກໍປູຫຍ້າທາງເບື້ອງເທິງ. ນີ້ ຈຸດນີ້ກໍຈະເປັນຈຸດທ່າດ່ານ ຫຼືວ່າຈຸດທີ່ທ່ານຜູ້ຊົມເຫັນຫັ້ນກໍແມ່ນບ່ອນຂ້າມ ຈຸດທ່າເຮືອ ຂ້າມໄປຝັ່ງປະເທດເພື່ອນບ້ານ ຫຼືວ່ານະຄອນພະນົມ. ພາຍຫຼັງທີ່ເພິ່ນກໍ່ສ້າງແລ້ວ ເພິ່ນກໍຕ້ອມໆມາຮອດຈຸດນີ້. ຫຼັງຈາກນັ້ນເພິ່ນກໍມ້າງຈຸດນີ້ ແລ້ວກໍໄດ້ກໍ່ສ້າງ. ໂອ້ ເພິ່ນກໍຍັງບໍ່ໄດ້ພັກເດ້ພີ່ນ້ອງ ຢູ່ຈຸດທີ່ວ່າໃກ້ກັບທ່າດ່ານພຸ້ນແຫຼະ ຈະລົງໄປລຸ່ມອີກ. ກໍຍັງເຫັນເພິ່ນປັບຊາຍ ກອງຊາຍຢູ່ໃນຈຸດນັ້ນ. ຈຸດນີ້ທີ່ເຫັນເຮືອຫັ້ນກໍເປັນເຮືອກຽມຂ້າມໄປຝັ່ງປະເທດເພື່ອນບ້ານນັ້ນເອງ. ກໍຈະມີຜູ້ຄົນຂ້າມໄປຂ້າມມາຫຼາຍໃນຊ່ວງປີໃໝ່ລາວ ຫຼືວ່າໃນງານບຸນຕ່າງໆ ລະຫວ່າງສອງປະເທດ ໂດຍສະເພາະແມ່ນງານອອກພັນສາ ກໍ ໂອ້ ເຮືອນີ້ເຕັມຕະຫຼອດເລີຍພີ່ນ້ອງ. ນີ້ກໍຈະເປັນທ່າດ່ານ ຈຸດເຊັກອິນເຊັກເອົາລະຫວ່າງປະເທດນັ້ນເອງ ເປັນດ່ານປະເພນີ. ທາງໜ້າບໍ່ໄດ້ພີ່ນ້ອງ ຕ້ອງອອກໄປທາງເບື້ອງນີ້ແລ້ວບາດ ໄປທາງເບື້ອງນີ້ແລ້ວໂຄ້ງໄປເບື້ອງທາງໜ້າໂຮງແຮມຣິເວີເຣຍ. ຢູ່ທາງເບື້ອງໜ້ານີ້ກໍຈະເປັນຖະໜົນສິງກະໂປ ຫຼືວ່າຖະໜົນລຽບແຄມນ້ຳຂອງ ທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນນັ້ນເອງ ທີ່ເລີ່ມຈາກເຂດໂຮງແຮມຣິເວີເຣຍຂຶ້ນໄປ. ໂອ້ ຄົນຫຼາຍເດ້ພີ່ນ້ອງເອີຍ. ຊິອອກບໍ່? ອອກ. ກໍຖືວ່າຖະໜົນນີ້ກໍຢູ່ໃນຊ່ວງກໍ່ສ້າງພີ່ນ້ອງ ກໍຕ້ອງໄດ້ຄ່ອຍໄປຄ່ອຍມາ ແຕ່ວ່າມີຂີ້ດິນຕົກ ຫຼືວ່າມັນເປື້ອນແດ່ຈັກໜ້ອຍພີ່ນ້ອງເອີຍ ໃນຊ່ວງກໍ່ສ້າງກໍຫຼີກລ່ຽງບໍ່ໄດ້ຢູ່ແລ້ວ ເພາະສະນັ້ນເຮົາກໍຕ້ອງລະມັດລະວັງ. ນີ້ເຫັນບໍ່ພີ່ນ້ອງ ກໍຢູ່ໃນຈຸດດັ່ງກ່າວນີ້ ສັງເກດເພິ່ນຍັງບໍ່ໄດ້ຢຸດການກໍ່ສ້າງໃນວັນທີ 13 ເດືອນ 4 2026 ກໍຍັງໄດ້ມີລົດທີ່ວ່າ ໂອ້ ທີ່ວ່າເຮືອແກ່ຊາຍມາ ແລ້ວກໍລົດຈົກຕັກອອກຈາກຫັ້ນ ແລ້ວກໍເອົາມາໃສ່ຈຸດທີ່ວ່າເພິ່ນຕ້ອງການ. ບັດນີ້ຍ່າງໄປເບິ່ງທາງເບື້ອງນີ້ກ່ອນ ຄືວ່າມີຄົນຫຼາຍແທ້ພີ່ນ້ອງ ຊິແມ່ນທາງຄົນຂ້າມມາຈາກຝັ່ງນັ້ນ ທີ່ວ່າມີຫຼາຍຄົນກໍໄປເຮັດວຽກຢູ່ຝັ່ງປະເທດເພື່ອນບ້ານ ກໍໄດ້ຂ້າມມາຢາມບ້ານໃນຊ່ວງສົງການປີໃໝ່ ກໍເຮັດໃຫ້ຄົນຢູ່ໃນຈຸດໃກ້ກັບທ່າດ່ານນີ້ ກໍມີຄົນມາຖ້າລົດມາຮັບກັບບ້ານນັ້ນເອງ. ທີ່ຈິງເປັນຖະໜົນສິງກະໂປນະ ຖະໜົນສິງກະໂປ ສີໂຄດຈຸລະມະນີ ຊື່ຖະໜົນຢູ່ແຄມຂອງ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາໃຫ້ທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ກໍຖືວ່າໃນຈຸດດັ່ງກ່າວ ບໍ່ສັງເກດພີ່ນ້ອງ ຈະມີທາດເກົ່າແກ່ແຕ່ກີ້ນະ ຢູ່ແຄມທ່າດ່ານທ່າແຂກ ກໍກາຍໄປກາຍມາກໍບໍ່ໄດ້ມາເບິ່ງຢູ່ຈຸດໃກ້ໆແບບຊີ້ພີ່ນ້ອງ. ນີ້ເປັນທາດເກົ່າຢູ່ຂ້າງກັບທ່າດ່ານນີ້ເລີຍ ທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ. ກໍຖືວ່າໃນຈຸດດັ່ງກ່າວ ໂອ້ ນີ້ທ່ານຜູ້ຊົມທີ່ເຫັນຢູ່ໃນນີ້ ທີ່ເພິ່ນໄດ້ມັດເຫຼັກ ສານເຫຼັກຢູ່ໃນຈຸດດັ່ງກ່າວນີ້ ແມ່ນຊິເຮັດເປັນແບບຄັນໄດ ເປັນຄັນໄດ ອາດຈະເປັນຍ້າຍຈາກຈຸດນັ້ນມາຈຸດນີ້ ກໍຕິດຕາມຕອນຕໍ່ໄປພີ່ນ້ອງ. ໃນອະນາຄົດເພິ່ນເຮັດຄັນໄດລົງຢູ່ໃນຈຸດນີ້ ຈະເປັນບ່ອນທ່າເຮືອຄົນຂຶ້ນຈຸດດັ່ງກ່າວ ນັ້ນເອງ. ກໍຖືວ່າເຫັນເຮືອກຳລັງມາຈາກຝັ່ງປະເທດເພື່ອນບ້ານ. ຈຸດດັ່ງກ່າວນີ້ກໍຈະເປັນທີ່ວ່າມີລົດກຳລັງຂົນວັດສະດຸອອກມາຈາກ ທີ່ວ່າລົດແກ່ຫີນແກ່ຊາຍໃນ ສັງເກດຖືວ່າຢູ່ໃນຊ່ວງນີ້ກໍຖືວ່າເພິ່ນໄດ້ເລັ່ງການກໍ່ສ້າງພໍສົມຄວນພີ່ນ້ອງ. ບັດນີ້ຈະລົງໄປຮອດທາງເບື້ອງລຸ່ມໄປສົມຄວນ. ຖືວ່າຈຸດນີ້ເພິ່ນກໍໄດ້ມີການທີ່ ຖືວ່າເປັນຂອບເປັນບລັອກເປັນທີ່ຮຽບຮ້ອຍ ພໍພຽງແຕ່ວ່າເອົາຂີ້ຫີນນີ້ມາຈັດໃສ່ ສັງເກດກັນເຈື່ອນໃນຂອບເຂດທາງໜ້າໂຮງແຮມຣິເວີເຣຍຈະເປັນແບບຊີ້ພີ່ນ້ອງ. ຈາກຈຸດນີ້ເພິ່ນຈະລົງໄປຮອດລຸ່ມພຸ້ນແຫຼະ ໄປ. ອາກາດກໍຮ້ອນແທ້ໆ ພີ່ນ້ອງ ຄ່ອຍໄປຄ່ອຍມາ ຄ່ອຍເບິ່ງຄ່ອຍຊົມ. ທັງອາກາດຮ້ອນ ທັງມີມົນລະພິດເຕັມເລີຍພີ່ນ້ອງເອີຍ ເປັນຝຸ່ນ PM 2.5 ມັນກາຍ 2.5 ມາເບິ່ງລະດັບແບບຊີ້. ທາງເບື້ອງໜ້າເຮົາກໍຈະເປັນທາງວັດນາໂບພີ່ນ້ອງ ຢູ່ທາງນັ້ນຈະເປັນວັດນາໂບ ເຊິ່ງຢູ່ໃກ້ກັບຫໍຫຼັກເມືອງ. ກະມາເບິ່ງແລ້ວຄວາມຄືບໜ້າໃນການກໍ່ສ້າງຕາຝັ່ງເຈື່ອນຂອງທີ່ແຄມຂອງເມືອງທ່າແຂກ ກໍຄືບໜ້າໄປຫຼາຍພໍສົມຄວນເດ້ພີ່ນ້ອງເອີຍ. ເພິ່ນເລັ່ງບໍ່ຢູ່ບໍ່ເຊົາ ເຮັດທຸກມື້ເລີຍ ຄືວ່າເພື່ອໃຫ້ແລ້ວກ່ອນລະດູຝົນ ໂດຍທີ່ວ່າຫຼັກໆກໍແມ່ນກັນເຈື່ອນ ສ່ວນຂອບທາງບ່າທາງຫັ້ນແທ້ໆຈະເປັນຕ່າງຫາກ. ເດ້ ເຫັນບໍ່? ອ້າວ ຫ້າມຈອດວ່າຊັ້ນ. ອ້າວ ລົດຈັກຄືຫ້າມຈອດ. ກຳລັງຂົນຊາຍ ວັດສະດຸເຂົ້າມາໃນການກໍ່ສ້າງ. ເລັ່ງມືພີ່ນ້ອງ ລົດຈົກສອງຄັນ ຄັນໜຶ່ງຕັກມາຈາກເຮືອ ຄັນທີສອງຕັກຈາກກອງນີ້ໃສ່ລົດດຳ ແກ່ໄປຮັບໃຊ້ໃນການກໍ່ສ້າງດັ່ງກ່າວ. ສ່ວນທ່ານຜູ້ຊົມເຫັນນີ້ກໍຢູ່ທາງເບື້ອງໜ້າວັດນາໂບ ເບື້ອງທາງຫຼັງວັດນາໂບ ເບື້ອງກັນເກາະ. ນີ້ກໍຈະເປັນພະຍາສີສັດຕະນາຄາ ພະຍາສີສັດຕະນາຄາຢູ່ທາງເບື້ອງແຄມຂອງ. ເບື້ອງນີ້ກໍຈະເປັນວັດນາໂບສີພັດທະນາຣາມ. ນີ້ກໍຖືວ່າໃນວັດນີ້ເພິ່ນກໍໄດ້ມີການກະກຽມເພື່ອຈະສະເຫຼີມສະຫຼອງປີໃໝ່ປະຈຳປີ 2026 ເປັນທີ່ຮຽບຮ້ອຍ. ໂອ້ ພະຍາສີສັດຕະນາຄາ ວ່າ ຢູ່ໃນຊ່ວງກຳລັງກໍ່ສ້າງ ຂົນຫີນຂົນຊາຍ. ໂອ້ ພີ່ນ້ອງເອີຍ ເກີດວ່າເລັ່ງໄມ້ລົງມືຄັກແນ່. ຂົນຊາຍຂົນຫີນ ຂົນຊາຍ ເພື່ອໄປໃສ່ຈຸດທີ່ວ່າໃນການກໍ່ສ້າງນີ້ແຫຼະ. ໄວພໍສົມຄວນເດ້ພີ່ນ້ອງ ມາຄືຄວາມຄືບໜ້າໃນການກໍ່ສ້າງ ໂຄງການກໍ່ສ້າງຕາຝັ່ງເຈື່ອນແຄມນ້ຳຂອງເມືອງທ່າແຂກ ແຂວງຄຳມ່ວນ. ທາງນີ້ເພິ່ນກໍໄດ້ປູຫີນມາສຸດພີ່ນ້ອງ ເພິ່ນບໍ່ຢາກແຕະຕ້ອງເຖິງຫໍຫຼັກເມືອງນັ້ນ ເພິ່ນກໍເຮັດອ້ອມຮອບຢູ່ໃນຈຸດນີ້. ພຸ້ນ ນ້ຳຂອງກໍໃສໆລະຍາມແລງພີ່ນ້ອງເອີຍ. ເປັນຕາລົງດິນອາບແທ້ໆໄດ໋ ນ້ຳຂອງກໍໄດ້. ໃນສ່ວນບ່ອນນັ້ນກໍເຫັນຕົ້ນພ້າວພີ່ນ້ອງ. ໂອ້ ຄືວ່າຫຼາຍປີພໍສົມຄວນ ມາ ຂ້າພະເຈົ້າລົງມາທ່າແຂກກໍເກືອບ 10 ປາຍກວ່າປີແລ້ວ ທ່ຽວໄປທ່ຽວມານີ້ກໍຖືວ່າເຫັນຢູ່ນີ້ລະ ຕົ້ນໝາກຕານ ບໍ່ແມ່ນຕົ້ນພ້າວເດ້ ຕົ້ນໝາກຕານພີ່ນ້ອງເອີຍ ເວົ້າຜິດເດ້. ບັດນີ້ຈະລົງໄປທາງເບື້ອງລຸ່ມອີກພີ່ນ້ອງ. ໄປ ລົງໄປທາງເບື້ອງລຸ່ມບໍ່. ອາກາດຮ້ອນນະພີ່ນ້ອງເອີຍ ເຫື່ອໄຫຼໄຄຍ້ອຍ ໄຄໄຫຼໄຄຍ້ອຍ. ລົງໄປຮອດພຸ້ນແຫຼະ ປາກແມ່ນ້ຳສາຂາມ ແລ້ວກໍຈະໄປກັບບ້ານ. ລົດຄ່ອຍໄປຄ່ອຍມາພີ່ນ້ອງ ຢູ່ແຄມຂອງມີລົດແກ່ຫີນແກ່ຊາຍ. ນີ້ກໍຫໍຫຼັກເມືອງທ່າແຂກ. ໂອ້ ຖືວ່າສຳເລັດໄປໂດຍຫຼາຍແລ້ວເດີພີ່ນ້ອງ. ນີ້ກໍຈະເປັນໂຊນ B ເມື່ອກີ້ຫັ້ນໂຊນ D ອັນນີ້ຈະໂຊນ B ພີ່ນ້ອງ. ໂຊນ D ນີ້ມີມູນຄ່າການກໍ່ສ້າງແມ່ນ 4,600,000 ກວ່າໂດລາ. ໂຊນ B ທີ່ທ່ານຜູ້ຊົມ ບໍ່ແມ່ນ ເປັນໂຊນເຂດທີ່ບໍ່ລວມໂຊນ B ພີ່ນ້ອງ ຂອບເຂດທາງອອກຈາກອັນນ່າ ປາກແມ່ນ້ຳສາຂາມມາຮອດອັນນ່າ ທາງໜ້າໂຮງແຮມລິເວເຣຍນີ້ ມູນຄ່າ 4,600,000 ກວ່າໂດລາ ເຊິ່ງວ່າການກໍ່ສ້າງ 2 ປີເຊັ່ນກັນ. ຢຸດວິດີໂອລະໄດ້. ຖືວ່າເພິ່ນເອົາຫີນຂຶ້ນມາຮອດໃນໂຊນເທິງຫຼາຍເປັນທີ່ຮຽບຮ້ອຍ. ມາສຸດກ່ອນ ຖືວ່າຍັງຢູ່ຕ່ຳໆ ພີ່ນ້ອງ. ມາມື້ນີ້ວັນທີ 13 ເດືອນ 4 2026 ກໍຖືວ່າເພິ່ນໄດ້ມາຮອດເທິງພີ້ລະ ເອົາຫີນເອົາມາຮອດສ່ວນເທິງເປັນທີ່ຮຽບຮ້ອຍ. ເຢັນດີພີ່ນ້ອງເອີຍ. ນີ້ທາງຮ້ານອາຫານຕ່າງໆ ເພິ່ນກໍໄດ້ປິດໄປກ່ອນຊ່ວງນີ້. ຢູ່ໃນຊ່ວງກຳລັງປູຫີນກັນເຈື່ອນນີ້. ມີແຕ່ກ້ອນບັກໃຫຍ່ພີ່ນ້ອງ ກ້ອນບັກໃຫຍ່. ວັນນີ້ຖືວ່າປູກັນເຈື່ອນນີ້ກໍສຸດຍອດເລີຍແຫຼະ. ທີ່ທ່ານຜູ້ຊົມເຫັນຫັ້ນກໍ ເພິ່ນກໍໄດ້ມີການປູແຜ່ນຜ້າກັນຊຶມນີ້ ຂາວໆ ເປັນຜ້າກັນຊຶມ. ຫຼັງຈາກນັ້ນເພິ່ນກໍເອົາຫີນປົກຢອງໆໆ ເພິ່ນບໍ່ໄດ້ໃສ່ປູນທີ່ວ່າມາອັດຮີດອີກເດ້ ມີແຕ່ວ່າເອົາຫີນຫັ້ນຢອງແລ້ວກໍແລ້ວພີ່ນ້ອງ. ນັ້ນກໍຈະມີເຮືອຂົນສົ່ງຊາຍ ດູດຊາຍມາແລ້ວກໍປ່ຽນຄັນ ດູດຊາຍມາແລ້ວກໍເອົາຄັນໃໝ່ມານີ້ ກຳລັງເຂົ້າທຽບທີ່ວ່າຈະໄດ້ຈົກຊາຍອອກ. ຊິເປັນເລີ່ມອອກມາແລ້ວແຫຼະ ເພາະວ່າໂທຫາເມື່ອເຊົ້າກໍຍັງບໍ່ທັນ. ຍັງ ແມ່ນ ແມ່ນ. ຍັງບໍ່ທັນຮູ້ເທື່ອ ເພິ່ນມາຫາກ່ອນ ເພິ່ນຮອດມື້ແລງກໍຊິລົມກັນກ່ອນວ່າຊິໄປມື້ໃດ. ເພິ່ນມາກ່ອນ ໄປ ໄປ ເພິ່ນມາຮອດກ່ອນ ເພິ່ນມາຮອດກ່ອນ. ບັດນີ້ຈະລົງໄປທາງເບື້ອງລຸ່ມ ໃກ້ປາກແມ່ນ້ຳສາຂາມແລ້ວພຸ້ນລະ. ໂອ້ ຖືວ່າເລັ່ງມືສົມກັນເລີຍ ເຕັມໝົດລະ. ຈຸດດີຂອງໂຄງການກໍ່ສ້າງຕ້ານເຈື່ອນແຄມຂອງ ພາຍຫຼັງກໍ່ສ້າງສຳເລັດແລ້ວ ກໍຈະມີສວນສາທາລະນະທາງແຄມຂອງພີ່ນ້ອງ. ກໍອີກໜຶ່ງບັນຍາກາດທີ່ສະດວກສະບາຍໃນຮອດຍາມງານຕ່າງໆ ໂດຍສະເພາະແມ່ນມື້ອອກພັນສາ ໃນຂອບເຂດບໍລິເວນດັ່ງກ່າວນີ້ ກໍແມ່ນຜູ້ຄົນມາຂາຍເຄື່ອງສະຫຼອງອອກພັນສາທຸກໆປີພີ່ນ້ອງ ໃນແຄມຂອງນີ້ເອງ. ໃນໂຊນນີ້ຮ້ານອາຫານເພິ່ນກໍຕ້ອງໄດ້ປິດກ່ອນນະ ເພາະວ່າຢູ່ໃນຊ່ວງກໍ່ສ້າງເດ້. ໃນສ່ວນເບື້ອງນີ້ກໍສາມາດຂາຍໄດ້ປົກກະຕິ. ແມ່ນບ່ອນນີ້ປິດໝົດລະ ຮ້ານອາຫານ. ກໍຖືວ່າໃນທາງເບື້ອງໜ້າກໍຈະເປັນຕົ້ນໄຮໃຫຍ່ ຖືວ່າໃຫຍ່ຢູ່ທີ່ໃຫຍ່ກວ່າໝູ່ຢູ່ໃນບໍລິເວນແຄມນ້ຳຂອງ. ນີ້ກໍຈະເປັນການກໍ່ສ້າງນ້ຳສ້າງທ່າແຂກ ກໍມີການປັບປຸງພີ່ນ້ອງ. ໂອ້ ສຳເລັດໄປຫຼາຍແລ້ວເດ້ພີ່ນ້ອງ ກໍສາມາດມາຮອດວັນທີ 13 ເດືອນ 4 2026 ໄດ້ສຳເລັດໄປເປັນໃນພາກໜຶ່ງ ແລະ ໃນສ່ວນເບື້ອງລຸ່ມ ໃນສ່ວນເບື້ອງເທິງນີ້ກໍເພິ່ນອັດດິນແໜ້ນເປັນທີ່ຮຽບຮ້ອຍແລ້ວ. ທາງນັ້ນກໍໄດ້ຢູ່ໃນຊ່ວງກຳລັງທີ່ວ່າປູຫີນຂຶ້ນມາ. ບັດນີ້ຈະເດີນທາງລົງໄປລຸ່ມພຸ້ນແຫຼະ ໄປສືບຕໍ່ໄປ. ກໍຖືວ່າໃນຈຸດດັ່ງກ່າວກໍມີຄົນກໍໄດ້ ໃນຮ້ານສ່ວນຫຼາຍກໍແມ່ນໄດ້ມ້າງອອກກ່ອນຈຸດນີ້ ເພື່ອວ່າໃຫ້ເພິ່ນສະດວກສະບາຍໃນການກໍ່ສ້າງກັນເຈື່ອນນີ້. ເວົ້າລວມໂດຍລວມແລ້ວກໍແມ່ນວຽກກໍ່ສ້າງອັດແໜ້ນດິນຖົມດິນ ຄືວ່າສຳເລັດເປັນທີ່ຮຽບຮ້ອຍ ພຽງແຕ່ວ່າປັບ ແລະກໍປູຫີນກັນເຈື່ອນນັ້ນເອງ. ທາງເບື້ອງໜ້າກໍຈະເປັນຮ້ານອາຫານຊັນເຊັດ ເຊິ່ງເປັນອາຫານໜຶ່ງທີ່ວ່າມີຊື່ສຽງໂດ່ງດັງຢູ່ໃນເມືອງທ່າແຂກ ແຂວງຄຳມ່ວນນັ້ນເອງ ຢູ່ທາງເບື້ອງແຄມນ້ຳຂອງ ແລະໃກ້ກັບປາກແມ່ນ້ຳສາຂາມ ໃກ້ກັບຕົ້ນໝາກຕານນີ້. ນີ້ ເພິ່ນກຳລັງຂົນຫີນ ເພິ່ນກໍບໍ່ສາມາດເຂົ້າໄປໃກ້ໄດ້ພີ່ນ້ອງ ໃນຊ່ວງເພິ່ນກໍ່ສ້າງ ເພິ່ນຫ້າມເຂົ້າໄປໃກ້ ຢ້ານເພິ່ນຫາຊາຍມາຖົມຢູ່ຈຸດນີ້ ທາງເບື້ອງຫຼັງຂອງຮ້ານອາຫານຊັນເຊັດນັ້ນເອງພີ່ນ້ອງ. ມາໃນຈຸດເບື້ອງນີ້ ປາກແມ່ນ້ຳສາຂາມ ກໍຈະຢູ່ໃນຊ່ວງກຳລັງກໍ່ສ້າງເປັນບລັອກຄອນເວີດ ຫຼືບລັອກລະບາຍນ້ຳອອກຈາກນີ້. ນີ້ປາກແມ່ນ້ຳສາຂາມພີ່ນ້ອງ ປາກແມ່ນ້ຳສາຂາມທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ. ນີ້ກໍຈະເປັນຮ້ານອາຫານເວສຕາ ເຊິ່ງເປັນອາຫານຈີນ ກໍສາມາດມາຊີມມາຊົມເບິ່ງໄດ້ພີ່ນ້ອງ. ເລື່ອງລາຄາຫັ້ນບໍ່ຮູ້ ນີ້ ຈະໄດ້ເຂົ້າໄປທາງເບື້ອງໃນເບິ່ງພີ່ນ້ອງ ເບິ່ງນີ້ກ່ອນ. ນີ້ກໍຈະເປັນຢູ່ໃນເຂດກໍ່ສ້າງ ເປັນປະຕູເຂົ້າບໍ່ນີ້? ໂອ້ ເປັນປະຕູຕັນເນາະ. ນີ້ກໍໄດ້ລົງມາຮອດຈຸດນີ້ເປັນທີ່ຮຽບຮ້ອຍພີ່ນ້ອງ. ກໍຖືວ່າໃນຈຸດທີ່ບໍລິເວນທາງເບື້ອງຫຼັງຂອງຮ້ານອາຫານເວສຕາຫັ້ນ ຈະແມ່ນ ທາງເຈົ້າຂອງຮ້ານ ເຈົ້າຂອງທຸລະກິດນັ້ນເຮັດເອງພີ່ນ້ອງ. ກໍຖືວ່າເພິ່ນເທເປັນແບບກັນເຈື່ອນເທເລີຍ ໃສ່ຫີນກ້ອນໃຫຍ່ກໍເທອັດໄປເລີຍ. ໃນສ່ວນທີ່ວ່າເປັນໂຄງການກໍ່ສ້າງທີ່ກຳລັງກໍ່ສ້າງຫັ້ນ ກໍຈະເປັນແບບປູຜ້າກັນຊຶມ ອັດດິນແໜ້ນ ແລະ ຜ້າກັນຊຶມ ແລ້ວກໍຫີນປົກເທິງອັດແໜ້ນຢູ່ພີ່ນ້ອງ ກໍເປັນແບບກັນເຈື່ອນ. ໂດຍລວມຈະເປັນປະມານນີ້. ຕອນນີ້ຂ້າພະເຈົ້າກໍພີ້ລະ ຈົນມາຮອດຂອບເຂດປາກແມ່ນ້ຳສາຂາມ. ນີ້ໄປກໍຈະເປັນເຂດບ້ານ ຊິເປັນໃກ້ຮອດເຂດບ້ານຈອມແຈ້ງ ທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນພີ່ນ້ອງ. ບ້ານຈອມແຈ້ງນີ້ຢູ່ທາງທ່າແຂກກໍມີ ທາງນະຄອນຫຼວງວຽງຈັນກໍມີ. ໂອ້ ແນມເຂົ້າໄປໃນຊຸດນີ້ຖືວ່າສຳເລັດໄປຫຼາຍພໍສົມຄວນພີ່ນ້ອງ. ແຕ່ວ່າສັງເກດພຸ້ນ ວຽກດິນຖືວ່າສຳເລັດແລ້ວແຫຼະ ກໍມີພຽງແຕ່ປູຫີນເທົ່ານັ້ນ. ສັງເກດລົດທີ່ກຳລັງກໍ່ສ້າງຢູ່ໃນຈຸດດັ່ງກ່າວ ສັງເກດ. ຕອນນີ້ຂ້າພະເຈົ້າກໍໄດ້ມາຮອດຈຸດສຸດຂອງການກໍ່ສ້າງກັນເຈື່ອນ ທີ່ວ່າຂອບເຂດຈຸດທີ່ໂຊນທີ່ວ່າບໍ່ໄດ້ລວມຈຸດ B ຈາກພຸ້ນແຫຼະ ຕັ້ງແຕ່ຈຸດ B ບ້ານທ່າແຂກເໜືອ ຈົນມາຮອດບ້ານຈອມແຈ້ງ ຄືທ່ານຜູ້ຊົມເຫັນນີ້ ການກໍ່ສ້າງກໍຖືວ່າສຳເລັດໄປຫຼາຍແລ້ວພີ່ນ້ອງ. ວຽກດິນກໍຖືວ່າສຳເລັດສ່ວນຫຼາຍ ກໍມີພຽງແຕ່ວ່າມີການກໍ່ສ້າງໂຕປູຫີນ ປູຜ້າກັນຊຶມ ແລ້ວກໍປູຫີນປົກເທິງກັນເຈື່ອນນັ້ນເອງນີ້ ບໍ່ ຖືວ່າໄວພໍສົມຄວນເດ້ພີ່ນ້ອງ. ການກໍ່ສ້າງຂອງເພິ່ນກໍສາມາດໄປຮັບຊົມວິດີໂອຍ້ອນຫຼັງໄດ້ພີ່ນ້ອງ. ກໍທີມງານຊ່ອງສະຫວັນບັນນາກໍໄດ້ອັບເດດໃນແຕ່ລະໄລຍະມາໃຫ້ທ່ານຜູ້ຊົມໄດ້ຮັບຊົມພີ່ນ້ອງ ສອງສາມວິດີໂອແລ້ວ ໄປເບິ່ງຍ້ອນຫຼັງໄດ້. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນນີ້ຂໍກໍຈົບພຽງເທົ່ານີ້ ພົບກັນໃໝ່ໃນຕອນຕໍ່ໄປ. ຂໍຂອບໃຈພີ່ນ້ອງ. ນີ້ ອາກາດກໍຮ້ອນເອົາແທ້ໆ.